360 ອົງສາ ຢູ່ໃນພູເຂົາເລີຍພຸ້ນ. ຂອບໃຈກ່ອນ ຂອບໃຈນົບເອົາຊິ. ຢ້ຳ ບາຍ ບາຍບາຍ. ບັນຍາກາດຕາມຖະໜົນຫົນທາງທີ່ເຮົາຈະເຂົ້າໄປບ້ານຕັງກວນ ພີ່ນ້ອງເອີຍເນາະ. ວ້າໂທ້ ບັນຍາກາດດີຂະໜາດເລີຍ. ແບບນີ້ຍັງເປັນແບບປ່າອຸດົມສົມບູນໄດ໋ພີ່ນ້ອງ ແບບນີ້ເນາະ. ເຮືອນຊານຂອງຄົນຢູ່ໃນເຂດນີ້ກໍຍັງບໍ່ຫຼາຍພີ່ນ້ອງເນາະ ມີນ້ອຍໆ ເຮືອນຊານຂອງຄົນໃນເຂດນີ້ມີບໍ່ຫຼາຍ ຄືພີ່ນ້ອງເຫັນນີ້ແຫຼະເນາະ. ເສັ້ນທາງເຂົ້າໄປມັນເປັນເສັ້ນທາງທີ່ວ່າຜ່ານປ່າເລິກພີ່ນ້ອງ. ໂອ້ຍ ອາກາດໜາວ ປາກລີ້ນຈະແຂງພີ່ນ້ອງ ຂໍໂທດຫຼາຍໆເດີ. ຖະໜົນຫົນທາງທີ່ເຂົ້າໄປນີ້ ມັນຜ່ານກັບປ່າ ເປັນປ່າເລິກຫັ້ນນະພີ່ນ້ອງ. ເມື່ອກ່ອນນີ້ເຂົ້າໄປບໍ່ໄດ້ເລີຍ ຖ້າວ່າບໍ່ເຮັດຫົນທາງເຂົ້າໄປເນາະ. ມັນຈະເປັນອັນພູຊັນຂຶ້ນແບບຊີ້ເລີຍພີ່ນ້ອງ. ເຮົາຕ້ອງໄດ້ຄ່ອຍຂັບຂຶ້ນໄປ ພູຊັນຂຶ້ນໄປ ຕ້ອງໄດ້ຄ່ອຍເລັ່ງຂຶ້ນພີ່ນ້ອງ. ອັນຕະລາຍໃນທາງແບບຊີ້ເດ້ ມັນຊິລົ້ມພີ່ນ້ອງເອີຍ ມັນຊິເຈືອກເນາະ. ຂັບ ທາງມັນຢາກລື່ນຢາກມື່ນຫັ້ນນະ. ໂອ້ຍ ໂຕ ອາຍໝອກພີ່ນ້ອງ ອາຍໝອກມາແລ້ວ ອາຍໝອກມາແລ້ວ. ປາດໂທ້ ຊັນຂຶ້ນ ຊັນຂຶ້ນພີ່ນ້ອງ. ຮະ ໂອ້ ເຂົາມາຫຼິ້ນໂທລະສັບວ່ະ. ວ້າ ສະບາຍດີ ຫຼິ້ນໂທລະສັບ. ຫວ່າງນີ້ມີສັນຍານເນັດແລ້ວມາຫຼິ້ນຢູ່ນີ້. ໂອ້ ຫວ່າງກັ້ງຄັກເນາະ. ເພິ່ນມາຫຼິ້ນໂທລະສັບພີ່ນ້ອງ. ຫວ່າງນີ້ມີສັນຍານເນັດ ເພິ່ນພາກັນມາຫຼິ້ນຢູ່ນີ້ເລີຍ. ເອົາ ນີ້ແຫຼະໝູ່ບ້ານທີ່ວ່າຫ່າງໄກສອກຫຼີກພີ່ນ້ອງເນາະ. ສັນຍານບໍ່ໄດ້ ເຂົາກໍຈະມາຫຼິ້ນແຖວໆນີ້ ເພາະວ່າຢູ່ຫວ່າງນີ້ເປັນຫວ່າງເຂດພູສູງພີ່ນ້ອງ. ມັນເປັນເຂດພູສູງເນາະ. ເວລາເຮົາມານີ້ ຫວ່າງນີ້ຈະຮັບສັນຍານໄດ້ດີກວ່າໝູ່ເລີຍ. ໂຕ ໃກ້ຊິຮອດບ້ານແລ້ວ ໃກ້ໆບ້ານແລ້ວພີ່ນ້ອງ. ແຕ່ວ່າມັນຍັງເພຢູ່ລົດເພິ່ນນະ. ໂອ້ ຕ້ອງໄດ້ແປງແລ້ວ ບໍ່ປ່ຽນແກນກໍຈອດໃໝ່. ນັອດມັນເສຍ. ໃຄຢູ່ ຢູ່ໃກ້ໆເນາະ ຊິຮອດແຫຼະ. ລົງໄປນີ້ກໍຮອດແລ້ວນີ້. ເພິ່ນແກ້ໄຂເອົາພີ່ນ້ອງ ນີ້ ອາໄສເລກລົງເລກຍາກ ຍາກ ມັນຫຼຸຍເນາະ. ເກຍມັນຫຼຸຍລະ ຕ້ອງໄດ້ປ່ຽນແກນເກຍໃໝ່. ມັນປ່ຽນເກຍໃໝ່. ແມ່ນ ແກນເກຍມັນຫຼຸຍ. ໄຄດອກບ້ານເພິ່ນນີ້ ວິດໂນລົງໄປນີ້ກໍຮອດແລ້ວ ພິນເຊນີ້. ໄດ້ຢູ່ເນາະ. ສະ ຂ້ອຍໄປກ່ອນເດີ. ນະ ຂ້ອຍກະຄ່ອຍໆໄປຈັ່ງນີ້ແຫຼະ. ນີ້ເພິ່ນແລ້ວແລ້ວເດ້. ຄ່ອຍໄປພີ່ນ້ອງ. ບ່າວໂນດກໍຄ່ອຍໆໄປຖ່າຍບັນຍາກາດທາງເຂົ້າໝູ່ບ້ານໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງເນາະ. ໂອ້ຍ ພີ່ນ້ອງ ວິວທິວທັດເຮືອນຊານເພິ່ນຢູ່ໃນເຂດນີ້ນີ້ເນາະ. ກ່ອນຈະເຂົ້າໄປຮອດອັນບ້ານຕັງກວນນີ້ກະວິວທິວທັດງາມຂະໜາດເລີຍ. ໂອ້ ເຮືອນເພິ່ນນີ້ມາຊຸດກ່ອນນີ້ຖືກພາຍຸເຂົ້າ ນີ້ບໍ່ມີຄົນຢູ່ແລ້ວ. ເຮືອນຊານເພິ່ນນີ້ມາຊຸດກ່ອນນີ້ພາຍຸເຂົ້າພີ່ນ້ອງເນາະ ພາຍຸເຂົ້າກໍເລີຍວ່າເຮັດໃຫ້ເຮືອນເພິ່ນນີ້ເປ່ເພ. ມາຊຸດນີ້ກໍຍັງບໍ່ທັນໄດ້ແປງຊ້ຳພີ່ນ້ອງ ເພິ່ນບໍ່ມີເງິນເນາະ ເພິ່ນກໍຢູ່ແຕ່ເບື້ອງນີ້ກ່ອນ ແຕ່ເບື້ອງເກີຍອອກໄປນີ້ກໍຢູ່ບໍ່ໄດ້ພີ່ນ້ອງ ມັນເປ້ມັນເພແຫຼະ ຜູ້ ມັນລຸໝົດແຫຼະເນາະ. ໂອ້ ໝຸ່ນຈົນໝົດເລີຍ ແຕ່ວ່າຍອມຮັບວ່າວິວເຮືອນວິວຊານເພິ່ນນີ້ວິວດີຂະໜາດເລີຍພີ່ນ້ອງເນາະ. ໂອ້ 360 ອົງສາ ຢູ່ໃນພູເຂົາເລີຍພຸ້ນ ເຮົາແນມໄປຊື່ຈົນສຸດສາຍຕາພີ່ນ້ອງເນາະ. ເປັນເສັ້ນທາງທີ່ວ່າເຮົາຈະໄປໝູ່ບ້ານຕັງກວນ ຫຼືວ່າຈະອອກໄປຊາຍແດນລາວຫວຽດນາມນັ້ນເອງພີ່ນ້ອງ. ພຸ້ນ ຍາວອອກໄປພຸ້ນ ແມ່ນໝົດເລີຍເດ້ຫັ້ນເນາະ ຕາມອັນຕີນພູລົງໄປ ຕາມອັນເປີ້ຍພູລົງໄປນັ້ນ ວ່າຈະເປັນໝູ່ບ້ານພິນເຊ ພິນເບ ພີ່ນ້ອງ ພິນເອເນາະ ກໍໃຊ້ເສັ້ນທາງນີ້ ຫຼືວ່າຈະເຂົ້າໄປຕັງກວນ ຫຼືວ່າເຂົາຈະໄປບ້ານຕຶບພີ່ນ້ອງເນາະ ຕາໂລຍ ອອກໄປໃສ່ພຸ້ນ ອອກໄປໃສ່ຊາຍແດນລາວຫວຽດນາມ ກໍໃຊ້ເສັ້ນທາງນີ້ຄືກັນພີ່ນ້ອງເນາະ. ແວະເບິ່ງທິວທັດທຳມະຊາດ ແລ້ວກໍເດີນທາງຕໍ່ພີ່ນ້ອງເນາະ ເດີນທາງກັນຕໍ່. ໂອ້ຍ ເຮືອນຫຼັງນັ້ນນະ ເປັນເຮືອນທີ່ວ່າຢູ່ນັ້ນເລີຍພີ່ນ້ອງເນາະ ຢູ່ໃນມຸມຂະໜາດເລີຍ ເຫັນບັນຍາກາດພູເຂົາພ້ອມ ບັນຍາກາດເຮືອນຊານພ້ອມພີ່ນ້ອງ. ນີ້ ເຮືອນຊານເພິ່ນຊິເລາະລຽບຕາມຕີນພູໄປແບບຊີ້ແຫຼະເນາະ. ເບິ່ງ ຝົນຕົກແດ່ພີ່ນ້ອງ ບໍ່ມີຄົນຢູ່ແບບຊີ້ເນາະ. ໂທ້ 360 ອົງສາ ເປັນພູເຂົາເລີຍລ້ວນໆ ພີ່ນ້ອງເນາະ ເປັນພາບທິວທັດແຫ່ງພູເຂົາລ້ວນໆເລີຍ. ເຮືອນຊານເພິ່ນ ໂທ້ ຢູ່ແນວໃດພີ່ນ້ອງເອີຍ ອັນນີ້ ຝົນຕົກຈັ່ງຊີ້ນີ້ ເຂົາບໍ່ລົງຈາກເຮືອນຈາກຊານເດ້ ເຂົາໜາວເນາະ. ດຽວມາເບິ່ງເຮືອນຫຼັງນີ້ພີ່ນ້ອງເນາະ ບັນຍາກາດຫຼັກ ອັນວິວຫຼັກລ້ານພີ່ນ້ອງ. ຂ້າງຫຼັງນີ້ຈະເປັນພູເຂົາເລີຍເນາະ ແຕ່ວ່າທາງເຂົ້າມານີ້ກໍຢາກອັນເປື້ອນແດ່ເນາະ ເພາະວ່າມັນຖືກຊ່ວງລະດູຝົນ. ໂອ້ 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 ໂອ້ຍ ໂອ້ຍ ຢາກພະລາດເດ້ພີ່ນ້ອງເອີຍ. ປາດໂທ້ ວິວຫຼັກລ້ານເລີຍນີ້ນະ ເຮືອນຕັ້ງຢູ່ນີ້ ແລ້ວກໍພູເຂົາຢູ່ທາງຫຼັງນີ້ພີ່ນ້ອງເນາະ. ຍ່າງໃສດີ ຍ່າງໃສກໍຢ້ານລົ້ມພີ່ນ້ອງເອີຍ ຂີ້ຕົມຫຼາຍໂພດ. ປາດໂທ້ ພູເຂົາ ທິວທັດພູເຂົາ ພີ່ນ້ອງເບິ່ງ ທິວທັດເຮືອນຊານເຂົາເຈົ້າ ວິວຫຼັກລ້ານ. ໂອ້ ຂ້າງຫຼັງນີ້ຈະເປັນວິວພູເຂົາ. ໂທ້ ສວຍງາມຂະໜາດ ຫາຫວ່າງຕິບໍ່ໄດ້ພີ່ນ້ອງເອີຍເນາະ. ຖ້າວ່າຄົນມີເງິນແດ່ ເຮັດເຮືອນງາມຂຶ້ນມານີ້ ໂອ້ ເປັນຕາຢູ່ຂະໜາດເລີຍໄດ໋ນີ້ ດຶງໄຟຟ້າເຂົ້າເນາະ. ແຕ່ວ່າຢູ່ຫວ່າງນີ້ຈະບໍ່ມີນ້ຳປະປາເດີ ມັນຢູ່ມຸມສູງ ຢູ່ຫວ່າງສູງພີ່ນ້ອງເນາະ ຈະບໍ່ມີນ້ຳປະປາເລີຍ. ໃຄແຕ່ວ່າເພິ່ນຍັງມີຫ້ອງນ້ຳ ນີ້ຫ້ອງນ້ຳເພິ່ນຢູ່ແຈເບິ່ງນະເນາະ ເປັນຫ້ອງນ້ຳຄລາສສິກວິນເທດແດ່. ທາງເຂດນີ້ນີ້ເຂົາຍັງຕຳເຂົ້າຢູ່ພີ່ນ້ອງເນາະ. ອັນນີ້ຄືຄົກຕຳເຂົ້າເຂົາເນາະ ນີ້ເຂົາຍັງຕຳເຂົ້າຢູ່ໃດ໋ ທາງເຂດນີ້ນີ້ ກໍຄືຄົກຕຳເຂົ້າຂອງຊາວບ້ານເຂົາເຈົ້າເນາະ. ຕອນເຊົ້າຕອນແລງເຮົາຈະເຫັນຊາວບ້ານເຂົາຕຳເຂົ້າຢູ່ນີ້ ບໍ່ມີຄົນຢູ່ເຮືອນຊ້ຳພີ່ນ້ອງເນາະ. ສະບາຍດີ ງຽບກິບ ບໍ່ມີໃຜຢູ່ພີ່ນ້ອງເອີຍ. ໂທ້ ໄມ້ລຽນສັບລາບຢູ່ ເຫັນບໍ່? ໄມ້ອັນນີ້ເຂົາເອົາໄວ້ດັງ ໃນຊ່ວງນີ້ແຫຼະທີ່ວ່າຢາກຫາຍາກ ແລ້ວກໍໄປໄຮ່ໄປສວນກໍຍາກພີ່ນ້ອງ. ຊ່ວງນີ້ທັງຝົນທັງໜາວເນາະ ເຮັດໃຫ້ຊາວບ້ານເຂົາເຈົ້ານີ້ຂົນມາປ່າໄວ້ຫຼາຍໆ ເຫັນບໍ່? ຢູ່ບາງເຂດນີ້ເຂົາເຈົ້າ ກ່ອນລະດູໜາວນີ້ ເຂົາຈະເກັບມາໄວ້ຫຼາຍໆ ພີ່ນ້ອງ ຈົນເຕັມກອງຕາລ່າງເຮືອນເດ້ເນາະ. ອັນນີ້ເຂົາຫາກໍເອົາມານີ້ພີ່ນ້ອງເອີຍເນາະ. ເຮືອນຊານກໍຄືເຫັນເນາະ ບາງຄົນກໍມີ ບາງຄົນກໍທຸກພີ່ນ້ອງເອີຍ ຢູ່ທາງເຂດນີ້. ວິວນີ້ຍອມຮັບວ່າວິວເຮືອນເພິ່ນນີ້ ວິວຫຼັກລ້ານພີ່ນ້ອງເນາະ. ຖ້າວ່າຄົນໃນເມືອງນີ້ພໍມີເງິນແດ່ນີ້ ເຂົາຢາກໄດ້ໄດ໋ແບບຊີ້ ເອົາມາເຮັດເປັນໂຮມສະເຕບໍ່ພີ່ນ້ອງ ຫຼືວ່າເອົາມາເຮັດເປັນຫວ່າງພັກຜ່ອນເນາະ ວັນເສົາວັນທິດ ເອົາມາເຮັດຫວ່າງພັກຜ່ອນພີ່ນ້ອງ ວັນເສົາວັນທິດກໍພັກຜ່ອນ ແລ້ວກໍພາຄອບຄົວມາທ່ຽວມາຫຼິ້ນເນາະ. ນີ້ໄດ໋ພີ່ນ້ອງເອີຍ ເສັ້ນທາງເຂົ້າໄປແຕ່ລະຄັ້ງທີ່ບ່າວໂນດມານີ້ ປາໂທ້ ໝຸ່ນຄັກອີ່ຫຼີບັດນີ້. ໂອ້ ສະບາຍດີ. ເບິ່ງ ອັນນີ້ກໍເຮືອນຄືກັນພີ່ນ້ອງ ເຮືອນໃນເຂດພູດອຍເນາະ ເປັນເຮືອນຫຼັງບໍ່ໃຫຍ່ ຫຼັງນ້ອຍໆ ຢູ່ກັນໃກ້ໆກັນ. ກ່ອນຈະໄດ້ເຮືອນໄດ້ຊານຢູ່ທາງເຂດນີ້ນີ້ ເຂົາຕ້ອງໄດ້ຂຸດເປື່ອຍພູລົງເນາະ ແລ້ວກໍມາຕັ້ງເຮືອນຂຶ້ນ. ເຮືອນໃນເຂດນີ້ນີ້ ຖ້າວ່າໄດ້ເຮືອນໄມ້ຫຼັງໃຫຍ່ສ່ຳນີ້ກໍຖືວ່າດີເຕີບແລ້ວພີ່ນ້ອງເນາະ ເພາະວ່າການຫາຢູ່ຫາກິນຢູ່ເຂດນີ້ແມ່ນຫາກິນແບບທຳມະຊາດເນາະ. ຖ້າວ່າຢາກໄດ້ເງິນໄດ້ຄຳກໍຕ້ອງໄດ້ໄປຫາຮັບຈ້າງເອົາໄດ໋ ຢູ່ທາງເຂດນີ້ເນາະ. ສະແງດບໍ່? ບ້ານຊວນ ໜາວເນາະ ພາກັນຜິງໄຟຢູ່ເທິງເຮືອນເພິ່ນນີ້. ຈາແກ້ວມາ ຈາແກ້ວ ຂະໜົມ ມາ. ບ້ານຢູ່ນີ້ນີ້ຈະເປັນອັນນັ້ນ ຍັງມີອັນໂຊລາເຊວໃຊ້ເດ້ ເຂົາເຈົ້າບໍ່ມີໄຟຟ້າເດ້ພີ່ນ້ອງ ບໍ່ມີໄຟຟ້າ ບໍ່ມີສັນຍານໂທລະສັບໄດ້ຢູ່ນີ້ເດ້. ມາ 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 ເທື່ອລະຄົນ ເທື່ອລະຄົນ ຫາກ່ອນ ຫາກ່ອນ ຢູ່ໃສ ຂະໜົມ ຫາຂະໜົມກ່ອນ. ມາ ຊົງຜົມນີ້ໃຜຕັດໃຫ້ຜົມນີ້? ໃຜຊິເອົາກ່ອນ? ໃຜຊິເອົາກ່ອນ? ເອົາຂະໜົມ ເອົາ ເອົາ ເອົາລູກ ໂອ້ຍ ພະລາດ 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 ຂອບໃຈເດ້ແມ່ ຂອບໃຈ ຈັບເອົາ ຂອບໃຈ ນົບນຳລູກ ຂອບໃຈ ຮຽນເອົາ ໂດຍ ແບບນັ້ນເດີ ເອົາ ຢູ່ທາງເຂດນີ້ເພິ່ນບໍ່ເປັນພາສາລາວໄດ໋ພີ່ນ້ອງ ເປັນແຕ່ພາສາຊົນເຜົ່າໄດ໋ ຖ້າວ່າຊິ ເຮົາຕ້ອງໄດ້ບອກໄດ້ສອນ ເອົາລູກເອົາ ຂອບໃຈກ່ອນ ເຮັດເອົາ ຂອບໃຈ ຂອບໃຈ ຂອບໃຈກ່ອນ ນົບ ມາ ຜູ້ໃດຍັງບໍ່ໄດ້ ຜູ້ໃດເອົາ ຜູ້ໃດມາເອົາກ່ອນ ມາ ຂອບໃຈລູກ ເອົາ ໂອ້ ຊົງຜົມນີ້ພໍ່ຕັດໃຫ້ເລີຍເນາະ ລາຍສັບລາບເລີຍ ເອົາ ຜູ້ໃດຍັງບໍ່ໄດ້ລູກ ມາເອົາ ຜູ້ໃດຍັງບໍ່ໄດ້ ເອົາ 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 ຈັບເອົາ ຜູ້ໃດຍັງບໍ່ໄດ້ ມາເອົາ ມາເອົາເຈົ້າ ມາເອົາລູກເອົາ ຂອບໃຈ ເອົານົບໃໝ່ ຂອບໃຈໄປຊິ ໃຈ ເອົາ ເອົາ ອັນນີ້ກໍຄືການຮຽນການສອນເດັກນ້ອຍໃນຊົນເຜົ່າພີ່ນ້ອງເອີຍເນາະ ເພາະວ່າເຂົາບໍ່ຮູ້ເດ້ ເພາະວ່າເຂົາບໍ່ໄດ້ເຂົ້າໂຮງຮຽນ. ເອົາລູກເອົາ ໃຜ ຜູ້ນີ້ບໍ່ ຜູ້ນັ້ນ ເອົາລູກ ຂອບໃຈ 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 ນົບກ່ອນ ຂອບໃຈ ເອົາ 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 ຄ່ອຍບອກຄ່ອຍສອນໄປເນາະ ສຸເປັນຄອບຄົວດຽວກັນໝົດເລີຍ. ເອົາລູກເອົາ ຂອບໃຈໄປ ຂອບໃຈກ່ອນ ຂອບໃຈ ນົບເອົາຊິ ຢ້ຽມ ມາເອົາຜູ້ນັ້ນ ຜູ້ເອົານ້ອງນະ. ເອົາ ອັນນີ້ຜູ້ໃຫຍ່ແດ່ ຂອບໃຈ ອ້າວ ຜູ້ທີ່ເພິ່ນເອົານ້ອງເພິ່ນພີ່ນ້ອງເນາະ. ເມີ ເຈົ້າມາເອົາພີ້ເຈົ້ານະ. ໂອ້ ບໍ່ນຸ່ງເຄື່ອງໃຫ້ເລີຍລູກກະ. ເອົາ ໃຈ ໂດຍ ເອົາ ຈັບເອົາ ຈັບເອົາ. ເອົາໄປໃຫ້ຜູ້ຢູ່ເທິງເຮືອນແດ່ເດີ ເອົາໃຫ້ຜູ້ນັ້ນເດີ. ເອົາ ສະແງະເນາະ ໜາວເນາະ. ໂອ້ຍ ລູກໆຫຼານໆນີ້ເບິ່ງນີ້ ຊົງຜົມນີ້ ບໍ່ພໍໄປເດີ. ນີ້ເຫັນບໍ່ ຊົງຜົມນີ້ຕັດເອງເລີຍ ອັນນີ້ຄືກັນນີ້ ຊົງຜົມນີ້ຕັດເອງເລີຍ ລາຍສັບລາບຢູ່. ອັນນີ້ຄືເດັກນ້ອຍຜູ້ຊາຍເດ້ ເຂົາຕັດຜົມແບບຊີ້ນີ້ ອັນນີ້ຄືເດັກນ້ອຍຜູ້ຊາຍຕັດຜົມແບບຊີ້ນີ້. ອັນນີ້ຊົງເດີມເລີຍເນາະ ຊົງດຽວກັນເລີຍເນາະ. ໃຜເປັນຄົນຕັດໃຫ້ ເຈົ້າບໍ່? ພໍ່ແມ່ ພໍ່ແມ່ເຂົາຕັດໃຫ້. ເອົາ ເອົາ ພໍໄດ້ຢາຍນ້ອງໆເຂົາພີ່ນ້ອງເນາະ ຢູ່ໃນອັນເຂດຊົນເຜົ່າ ເພາະວ່າດົນໆຊິມີຄົນມາເທື່ອໜຶ່ງເນາະ. ບ່າວໂນດກໍມີບໍ່ຫຼາຍດອກພີ່ນ້ອງເອີຍ ກໍຄ່ອຍມີແລ້ວກໍຊື້ ແລ້ວກໍຄ່ອຍຢາຍໄປເນາະ ແຕ່ລະບ້ານແຕ່ລະເຮືອນເນາະ. ຕິດບໍ່ ອັນໂຫຍ ແກະງ່າຍບໍ່? ບາຍບາຍ ບາຍບາຍເດີ ບາຍບາຍ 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 ກໍບາຍຕຸ້ຍນັ້ນລະ ບາຍຕຸ້ຍນັ້ນນະ. ອ້າວ ນີ້ແຫຼະກໍຄືການເດີນທາງຂອງເຮົາພີ່ນ້ອງເນາະ. ຕອນນີ້ບ່າວໂນດມາຮອດ ອັນນີ້ບ້ານຫຍັງອັນນີ້? ບ້ານປັນໄຕ ບ້ານປັນໄຕ ບ້ານປັນໄຕ. ໂອ້ ອັນນີ້ຄືບ້ານປັນໄຕພີ່ນ້ອງເນາະ. ບ່າວໂນດມາຮອດບ້ານປັນໄຕແລ້ວ. ເຂົ້າໄປຂ້າງໜ້າຄືຈະແມ່ນພິນເຊເນາະ. ເປັນພິນເຊ ແລ້ວກະເຂົ້າໄປອີກກໍເປັນຕັງກວນພີ່ນ້ອງເນາະ. ອັນນີ້ກໍຄືບັນຍາກາດຕາມຖະໜົນຫົນທາງທີ່ບ່າວໂນດມາ. ຊ່ວງນີ້ຢູ່ໃນເຂດນີ້ນີ້ເປັນຊ່ວງລະດູໜາວພີ່ນ້ອງ ແຕ່ວ່າຫວຽດນາມນະຝົນຕົກ ທາງນີ້ກໍເລີຍວ່າຝົນຕົກໄປນຳກັນພີ່ນ້ອງເນາະ. ທັງໜາວທັງຝົນພີ່ນ້ອງ. ເບິ່ງເດັກນ້ອຍຢູ່ໃນເຂດນີ້ ກໍເປັນເດັກນ້ອຍທີ່ວ່າຍັງຂາດຫຼາຍໆຢ່າງເນາະ ທີ່ວ່າເຂົາຍັງບໍ່ເຄີຍເຫັນ ບໍ່ເຄີຍມີພີ່ນ້ອງເນາະ. ເອົາ EP ນີ້ບ່າວໂນດກະໃຫ້ສ່ຳໃຫ້ໄດ້ພີ່ນ້ອງ ກໍຕ້ອງຂໍຂອບມົກຂອບໃຈໝົດສູ່ຄູ່ສູ່ຄົນແຫຼະ ທີ່ເຂົ້າມາຕິດຕາມຮັບຊົມພີ່ນ້ອງເນາະ. ເອົາ ເປັນກຳລັງໃຈໃຫ້ບ່າວໂນດຫຼາຍໆພີ່ນ້ອງ ເພື່ອວ່າໄດ້ເງິນຈາກ YouTube ແລະ ມາຊື້ຂະໜົມ ຫຼືວ່າໄດ້ຫຼາຍກວ່ານັ້ນກໍອາດຈະຊື້ເສື້ອຜ້າໃຫ້ນ້ອງໆເພິ່ນເນາະ ໃຫ້ນ້ອງໆເພິ່ນຢູ່ໃນເຂດຊົນນະບົດລາວເຮົາພີ່ນ້ອງເນາະ. ຕ້ອງຂໍຂອບມົກຂອບໃຈໝົດສູ່ຄູ່ສູ່ຄົນເດີ ທີ່ເຂົ້າມາຕິດຕາມຮັບຊົມພີ່ນ້ອງເອີຍເນາະ. ບາຍບາຍ ເຈີກັນ EP ໜ້າພີ່ນ້ອງ. ດຽວກັບເມືອກ່ອນ ບ່າວໂນດຈະໄປຫາເຄື່ອງເກົ່າ ໄປຫາເຄື່ອງເກົ່າ ເຄື່ອງທີ່ວ່າບໍ່ໄດ້ໃຊ້ແລ້ວເນາະ ຫຼືວ່າໃຜທີ່ວ່າມີເຄື່ອງເກົ່າບໍ່ໄດ້ໃຊ້ກໍຝາກມາໃຫ້ບ່າວໂນດໄດ້ເດີພີ່ນ້ອງ. ບ່າວໂນດຈະເອົາມາຢາຍນ້ອງໆເພິ່ນເນາະ ເພາະວ່ານີ້ກໍຄືອາກາດໜາວ ແລະ ເຄື່ອງນຸ່ງແຕ່ລະຄົນ ບ່າວໂນດມາແຕ່ໃນຊົນນະບົດນີ້ ບໍ່ຄ່ອຍມີຄົນນຸ່ງເສື້ອແຂນຍາວປານໃດເນາະ. ເອົາ EP ນີ້ກໍຊິມີປະມານນີ້ພີ່ນ້ອງ ມັນຊິຍາວເກີນໄປເນາະ. ບາຍບາຍພີ່ນ້ອງ ເຈີກັນ EP ໜ້າ.